ສະບາຍດີເດີ ພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຕອນບ່າຍໆ ພໍ່ແມ່ພີ່ນ້ອງ ຕອນບ່າຍໆ ຕອນນີ້ເວລາເກືອບບ່າຍ 3 ອາກາດກຳລັງເຢັນ. ມື້ນີ້ມາຫານ້ອງມິນະ ຄອບຄົວທີ່ລຳບາກກໍວ່າໄດ້ ພໍ່ແມ່ພີ່ນ້ອງ. ກໍຫຼາຍຄົນມາຖ່າຍຄອບຄົວເພິ່ນ ຕາດີຕົນສົງສານ ຍັງບໍ່ມີເຮືອນຊານບ້ານຊ່ອງຄືໝູ່ຄືເຂົາ ພໍ່ແມ່ພີ່ນ້ອງ. ກະຢູ່ກັນໃນນີ້ສາມຄົນ ພໍ່ແມ່ລູກ ພໍ່ແມ່ລູກສາມຄົນ ພໍ່ແມ່ພີ່ນ້ອງ. ເບິ່ງມາດວງບັນໄດກະເພິ່ນເຮັດຈັ່ງຊີ້ເລີຍເດີ ພໍ່ແມ່ພີ່ນ້ອງ. ຢູ່ກັນຈິງນອນກັນແທ້ ຕົງນີ້ ຝົນຟ້າອາກາດກະ ຊ່ວງນີ້ກະອົບເອົ້າພໍສົມຄວນ. ໃຄແຕ່ວ່າມັນຍັງມີລົມເຂົ້າທາງໜ້າຢູ່ ຖ້າລົມເຂົ້າທີ່ທາງຫຼັງກະ ຫ້ວຍ ລົມເຂົ້າທີ່ທາງຫົວນີ້ກະລົມບໍ່ຄ່ອຍລ່ວງປານໃດ. ແຕ່ກະດີ ຍາມຝົນກັນຝົນ ພໍ່ແມ່ພີ່ນ້ອງ ອີກບໍ່ນານຝົນກະຊິມາແລ້ວ. ໂຕນີ້ມາຫານ້ອງເພິ່ນ ພໍ່ແມ່ພີ່ນ້ອງ ບໍ່ໄດ້ມາຫາດົນ. ສະບາຍດີ. ໂດຍ ສະບາຍດີ. ເອົາໝາກສາລີມາຝາກ ພໍ່ແມ່ພີ່ນ້ອງ ກັບນົມໃຫ້ຫຼານນ້ອຍ. ໄປໃສແລ້ວນ້ອງມິ? ໄປຫຼິ້ນບໍ່? ໂດຍ. ນ້ອງມິໄປຫຼິ້ນ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງ. ຢູ່ດີມີແຮງຢູ່ເນາະ ມີເຂົ້າມີນ້ຳກິນປົກກະຕິບໍ່? ໂດຍ. ອາກາດຮ້ອນນີ້ຢູ່ໄດ້ຢູ່ບໍ່? ອາກາດຮ້ອນແບບນີ້ ກໍຢູ່ບໍ່ໄດ້ ກໍຈຳເປັນ. ມາຊົນ ມາຊົນ. ຮະ ຜູ້ໃດອັນນີ້? ຮະ ຮະ ໂຢ ຕາເລື່ອງອະລະຕາ ມັງກອນບໍ່ນະ? ທຳມະຈານະ. ໃສ່ສົ່ງໄວ້ ໃສ່ສົ່ງໄວ້. ໂອເຄ ໄປພີ່ນ້ອງ ນ້ອງມັງກອນໃສ່ສົ່ງແລ້ວບາດນີ້. ເພິ່ນແບ່ງໃຫ້ ເອີ້ນວ່າຈັ່ງໃດກໍ ນ້າບ່າວເດ້ເນາະ. ນ້າບ່າວຄົນຫຼ້າບໍ່? ແມ່ນ. ນ້າບ່າວ ນ້າບ່າວຄົນ ນ້າບ່າວກັບຫຼານເກືອບຊິສ່ຳກັນ. ດູດ ດູດ ຫ້າມດູດ. ເກັ່ງເຮີ້ຍ ໃສ່ສົ່ງເລີຍ. ດູດ ດູດກິນເບິດເລີຍເດີ. ໂດຍ. ດັງໂດຍ. ຈັກປີກໍເພິ່ນນີ້ ຮອດບໍ່ ຫ້າ? ບໍ່ໄດ້. ສອງ ກ່ອນ. 2 ປີປາຍ. ໂອ້ 2 ປີປາຍ. ບາງຄົນ 2 ປີນີ້ຍັງ ລູກຜູ້ໃດວະ 2 ປີນີ້ຍັງອັນ ບໍ່ຢາກເວົ້າ. ໝໍນີ້ສະຫຼາດແທ້ພີ່ນ້ອງ. ຖ້າມັງກອນຈັກສະຫຼາດ ຮຽນໜັງສືເດີບາດນີ້ເດີ. ຮຽນແຕ່ນ້ອຍແລ້ວເນາະ 3 ປີນີ້ເຂົ້າແລ້ວເນາະ. ຄັນມີເງິນ. ບໍ່ວ່າຕິ ເຂົ້າໂຮງຮຽນກໍຕ້ອງມີເງິນ. ຢູ່ບ້ານເຮົານີ້ບໍ່ໄດ້ໃຊ້ເງິນດອກ. ຊື້ແຕ່ເສື້ອສົ້ງ ເສື້ອຜ້າອາພອນ ຕອນນ້ອຍໆກໍ ຕອນນ້ອຍໆກໍບໍ່ໄດ້ໃສ່ຫຍັງຫຼາຍດອກ. ກຽມອະນຸບານ ມີບໍ່ຢູ່ບ້ານເຮົາກຽມນີ້? ບໍ່ມີດອກເນາະ. ເຫັນແຕ່ຢູ່ບ້ານຂ້ອຍ ເຫັນຄູຫຼ້າເພິ່ນຢູ່ ເພິ່ນສອນ ເພິ່ນກຽມອະນຸບານ ປໍກຽມນະ ປໍກຽມ. ອ້າຍສອນໄປໃສ? ຈັກໄປໃສ ປົງຜີ ກໍເຫັນມາ. ໄປປົງສົບ ປົງສົບແຕ່ຄົນຕາຍຢູ່ບ້ານ ໄປພີ່ນ້ອງ. ຈັກຊິວ່າຫຍັງແຫຼະ ພີ່ນ້ອງ ມາຫາເພິ່ນຊື່ໆແຫຼະ ມາເບິ່ງເຮືອນຊານບ້ານຊ່ອງເພິ່ນນີ້ແຫຼະ. ໂອ້ຍ ເພິ່ນກໍຢູ່ກັນຈັ່ງຊີ້ ຈັກຊິເຮັດຈັ່ງໃດເນາະ. ຢາກໃຫ້ມີຜູ້ມາຊ່ອຍຢູ່ດອກ ແຕ່ວ່າມັນກໍຍັງບໍ່ຖືກອົກຖືກຕາເພິ່ນບໍ່ເນາະ. ຄວາມທຸກຄວາມຍາກນີ້ ບໍ່ມີຜູ້ໃດຢາກໄດ້ແບບນີ້ດອກ ແຕ່ມັນກະຈຳເປັນນີ້ແຫຼະ. ຖ້າເບິ່ງຍາມຝົນພຸ້ນແຫຼະ ວ່າຊິລຳບາກສ່ຳໃດເນາະ. ຍາມຝົນນີ້ແຮງ ໂອ້ໂຕ ຝົນສາດເຂົ້າມານີ້ແຮງ ລຳບາກທີ່ສຸດແລ້ວ. ເອີ ລຳບາກອີ່ຫຼີໃດ໋ຍາມຝົນ. ພັດຝົນຊື່ໆກໍບໍ່ວ່າ ລົມມາພ້ອມ. ຮະ ແມ່ນຫຍັງ? ລາວວ່າຫຍັງ? ບໍ່ຈັກຄືກັນ. ເອີ ປັນກັນແລ້ວບໍ່? ແປະກັນແລ້ວບໍ່? ກິນເບົາກອບເດີ. ເອີ ເພິ່ນມີໝູ່ພ້ອມ ເພິ່ນເປັນຫຍັງ? ຍາມຝົນຊິລຳບາກແດ່ ເພິ່ນເປັນຫຍັງ? ຍາມນີ້ຍັງວ່າໄຄ ຈັກວ່າແຖວນີ້ແບບ ມັນສູງຢູ່ ໃຫ້ພີ່ນ້ອງ ໝ່ອງນີ້ສູງຢູ່. ຄັນມັນຕ່ຳນີ້ ໝ່ອງນີ້ຊິແຊະເບິດເລີຍໄດ໋ ແຊະຄືແບບເປື້ອນເບິດ ວ່າຊັ້ນເຖາະ. ຄັນເຂົ້າເບິດນີ້ຊິເຮັດຈັ່ງໃດທາງນີ້? ໄປຂໍບໍ່? ບໍ່ ກໍຢູ່ໄປແບບນີ້ແຫຼະ. ເອີ ຫ້ອຍ ຊິກິນອີ່ຫຍັງຊັ້ນ? ຢ້ານວ່າໄປຂໍຄືເຂົາເຈົ້າ ບໍ່ກ້າໄປ ບໍ່? ເອີ ຍອມເລີຍເນາະ ຄັນໄດ້ໄປຂໍນີ້. ປາດ ເລື່ອງໄປຂໍບໍ່ກ້າ. ເອີ ໄປອັນນັ້ນ ໄປຫາຮັບຈ້າງເອົາເນາະ ຮັບຈ້າງເຮັດນັ້ນເຮັດນີ້ດີກວ່າເນາະ. ກໍຊິມີຢູ່ຕິຍາມນີ້ ນາແຊງ ພາລູກພາເມຍ ພາຜົວພາລູກ ແຖວອັນເດ ດອນແດງນີ້ບືດດອກ. ບ້ານດອນແດງນີ້ ເຂົາເຈົ້າເຮັດນາແຊງ ກະບະຕ້ອງມີລົດອີກບາດ. ລົດກໍບໍ່ໄດ້ໄປ. ບໍ່ມີລົດກໍໄປຍາກ ໄປບໍ່ໄດ້ເດ້ ນາແຊງຍາມນີ້ ເພາະວ່າທາງພຸ້ນນະ ເຂົາເຮັດນາແຊງເບິດ ແລ້ວກະຄັນຍາມນີ້ກໍຕ້ອງໄປນອນພຸ້ນຢ່າງດຽວ ໄປກັບບໍ່ໄດ້ ໄກ. ແບບຄັນບໍ່ມີເຂົ້ານີ້ ເພິ່ນວ່າຊິບໍ່ໄປຂໍເດັດຂາດເດ້ ເພິ່ນວ່າ. ຍອມເນາະໄປຂໍນີ້. ເອີ ນະ ຄືວ່າແຫຼະ ບາງຄົນເຂົາໄປທັງລູກທັງຫຼານ ເຕັມແອວເຕັມອັນນີ້ແຫຼະ. ເຫັນບາງຄົນດອກວ່າມີເອົາລູກເອົາຫຼານໄປນຳ ເປັນແຖວ ແຖວບ້ານນັ້ນນີ້ ເຂົາເຈົ້າໄປໃນເມືອງ ໄປນອນເລີຍ. ອໍ ໂຕ ເອີ ໄປພີ່ນ້ອງ. ໂຊລາເຊວກໍບໍ່ມີເນາະ. ກາງຄືນນີ້ຈະເຮັດຈັ່ງໃດຢູ່ນີ້? ຄ່ຳມາແລ້ວກໍນອນເລີຍ. ໂດຍ. ເອີ ກິນເຂົ້າແຕ່ເວັນເອົາ. ກິນເຂົ້າແຕ່ເວັນ. ວ່ານ້ອງກໍເລີຍສັງເກດເບິ່ງນະ ເອີ ບໍ່ມີໂຊລາເຊວໃຫ້ເພິ່ນເນາະ. ຄັນມີຈັກດອກໜຶ່ງກໍຍັງໄຄ ພໍໄດ້ມີແສງ ແສງຍາມກິນເຂົ້າກິນນ້ຳ. ມັນມີຣີໂມດ ຄືນກໍປິດໄວ້. ເອີ ກໍລຳບາກອີ່ຫຼີເດ້ພີ່ນ້ອງເອີຍ ຄອບຄົວນ້ອງມິ. ໃຜຊິວ່າບໍ່ລຳບາກກໍໃຫ້ລອງເບິ່ງແດ່. ໂອ້ ຄັນວ່າຊິຈຸດຖອກຈຸດຖ່ານກໍຈັກຊິໄປເຮັດຢູ່ໃສ ຢູ່ນາກໍບໍ່ມີບ່ອນເຜົາຖ່ານບໍ່? ໂອ້ ມີຢູ່. ໂອ້ ບໍ່ມີເນາະ ມີໝ່ອງເຜົາຖ່ານ. ມັນເປັນດິນເຂົາບໍ່? ດິນເຂົາ ໄມ້ເຂົາ. ເອີ ດິນເຂົາ ໄມ້ເຂົາ ມັນກໍເລີຍ ເຮົາກໍບໍ່ກ້າເດ້ເນາະ. ບໍ່ກ້າ ທາງເຂົາອະນຸຍາດ. ເອີ ແມ່ນແຫຼະ ດິນເຂົາເຈົ້າ ໄມ້ເຂົາເຈົ້າ ເຂົາເຈົ້າກໍບໍ່ຢາກໃຫ້ເຮັດເດ້ເນາະ. ມັນບໍ່ຄືເຮັດຮ່ວມກັບເຂົາແດ່. ແຕ່ວ່າເຂົາກໍເຮັດຢູ່ບໍ່ແຖວນີ້? ເຂົາກໍເຜົາຖ່ານຢູ່ບໍ່ບ້ານນີ້? ເຮັດຢູ່ ຜູ້ກໍເຮັດ. ໂອ້ ຫຼາຍຄົນ. ເຈົ້າຈັກປີແລ້ວ? ຂ້ອຍລືມແລ້ວ. 19 ປີ. ຜົວເຈົ້າເດ? 22. 22 19 21 22 ຫຼິ້ນກັນ 3 ປີນະ. ໄດ້ບັກຫຼ້ານີ້ຈັກປີ? ອັນນີ້ 2 ປີເນາະ. 2 ປີ 19 ກໍປະມານ 17 ປີ ປະມານນີ້ 17 ກວ່າ. ນະ ແກ້ຊົງຖິ້ມແລ້ວບໍ່ຈັກ ເພິ່ນບໍ່ມັກໃສ່ຊົງເດ້ ມັນຮ້ອນເນາະ ເດັກນ້ອຍ ໝຸດໝັດ. ບາງຄົນນີ້ທຸກແລ້ວກໍຍັງເອົາອັນນີ້ ເອົາລູກຫຼາຍ ເຈົ້າຊິວ່າຈັ່ງໃດ? ເຈົ້າເດຊັ້ນ ເຈົ້າຄິດຈັ່ງໃດ? ຄັນວ່າເຮົາບໍ່ມີເຮືອນບໍ່ມີຊານ ເຈົ້າຍັງຢາກໄດ້ລູກອີກຄົນໜຶ່ງບໍ່? ພໍແລ້ວເນາະ. ຫາຍາກ ພໍ່ແມ່ພີ່ນ້ອງ ຄົນຄິດແບບນີ້ຫາຍາກ ແຕ່ສ່ວນຫຼາຍມີແຕ່ວ່າ ບໍ່ຈັກ ແລ້ວແຕ່ມັນ ແລ້ວແຕ່ມັນກໍ ຫ້ວຍ ກໍຊິຜະລິດເລີຍໆເນາະ. ແຕ່ວ່ານ້ອງມິເພິ່ນວ່າ ມີແຄ່ນີ້ກໍພໍແລ້ວ ຢ້ານລ້ຽງບໍ່ກຸ້ມເນາະ ສ່ຳນີ້ກໍຍັງຊິບໍ່ລອດເລີຍ. ດີແລ້ວ ຄິດໄດ້ແບບນີ້ ຫາຍາກເດ້. ຕາມທີ່ຂ້ອຍໄປຫຼາຍບ່ອນນີ້ ໂອ້ ແຮງທຸກ ເພິ່ນແຮງລູກເຕັມຫຼັງເຕັມແອວ. ລຳບາກ ຄັນເອົາຫຼາຍຄົນລຳບາກ. ລຳບາກ ຢ່າງໜ້ອຍກໍສອງຄົນເນາະ ຢ່າງຕ່ຳໆ ຄັນໄດ້ຜູ້ຍິງຜູ້ຊາຍກໍໂອເຄ. ໄດ້ເປັນເນາະ ຫາຄົນຄິດແບບນີ້ກໍຫາຍາກ. ຈັກແຫຼະ ເພິ່ນຊິວ່າດົນໄປ ເຂົາບໍ່ຄ່ອຍໄດ້ກິນຢາຄຸມບໍ່ ເຂດນອກນີ້? ກິນ ຜູ້ກິນກິນ. ໂອ້ ຜູ້ຍັງແບບລູກຍັງບໍ່ຫຼາຍນີ້ ເຂົາກໍບໍ່ກິນເນາະ. ແມ່ນ. ບາງຄົນວ່າ ພໍແລ້ວ ບໍ່ໄຫວແລ້ວ ເຂົາກໍກິນ. ແມ່ນຢູ່ດອກ ມັນຂຶ້ນກັບແຕ່ລະບຸກຄົນວ່າເຂົາຊິຄິດຈັ່ງໃດ. ແຕ່ລະສ່ວນຫຼາຍນີ້ ບໍ່ຄ່ອຍໄດ້ກິນດອກ ສ່ວນຫຼາຍເນາະ. ເປັນຄວາມສຸກທາງນອກ ຄວາມສຸກພຽງຊົ່ວຄາວ. ບາດນີ້ຄວາມທຸກມັນຊິຕົກມາຫາລູກນີ້ແລ້ວ. ຊິຕົກມາຈັ່ງໃດ? ລູກໃຫຍ່ມາ ພໍ່ແມ່ບໍ່ມີຫຍັງໃຫ້ເດ້ບາດນີ້ເນາະ. ແຕ່ດີຕົນເຂົາແຫຼະ ເຂົາເກີດມາໃຫຍ່ມາພັດບໍ່ມີແນວ ບໍ່ມີຫຍັງໃຫ້ລູກສົມບູນ ລູກແຮ່ງທຸກຕື່ມບາດນີ້ ລູກກໍເລີຍແບບ ເປັນຈັ່ງໃດແຫຼະ ບາງເທື່ອກໍບອກບໍ່ໄດ້ ສອນບໍ່ໄດ້ ແລະ ມັນບໍ່ມີຫຍັງສົມບູນໃຫ້ລູກ. ຄັນບາງຄົນມັນຄິດໄດ້ກໍໄຄແດ່ ພໍ່ແມ່ທຸກ ລູກກໍຕ້ອງດີ້ນລົນ. ແຕ່ເບິ່ງມັງກອນນີ້ເປັນຕາສະຫຼາດຢູ່ດອກ. ເປັນຄົນແບບຢາກກ້າຫານ ຢາກກ້າເວົ້າກ້າຫຼິ້ນນຳໝູ່ ແບບ ຖ້າມັນໄດ້ຮຽນໜັງສືນີ້ຄືຊິເກັ່ງຢູ່ດອກ ຕາມເບິ່ງ. ຄົບອູ້ເດີ. ໂອເຄ ໄປພີ່ນ້ອງ. ເປັນຫຍັງນະ? ຮະ? ແກະບໍ່? ມາຮ່ວມບໍ່? ເຈົ້າມາຫີມາຍີລາລະ. ຫຼານກັບນ້າບ່າວຫຼິ້ນນຳກັນໄປເປັນເນາະ ນ້າບ່າວ. ນ້າບ່າວແລ່ນ ຫຼານໄລ່. ໂອເຄ ໃຫ້ເປັນຫຍັງ ມື້ນີ້ມາຢ້ຽມ ບໍ່ມີຫຍັງຝາກເພິ່ນ ກະໝາກສາລີກັບນົມໃຫ້ຫຼານນ້ອຍ ພໍໄດ້ກິນ. ມື້ໜ້າມື້ໃນຊິມາໃໝ່ ໃຫ້ເປັນຫຍັງເອີຍ. ເອົາ ຂໍຂອບໃຈນ້ອງມິ. ໂດຍ ສະບາຍດີ.